ໂອ້ ເດັກສ້າງແຕ່ໃສເນາະ ມາອັນນີ້ເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ FC ຖາມຫານ້ອງດັດ. ໂອ້ຍ ກູຄິດຮອດມຶງອະວ່າຊັ້ນ. ຖາມຫາຊຸມື້ຊຸເວັນ ນ້ອງລັດໄປໃສ ນ້ອງລັດໄປໃສ. ໂອ້ ມື້ນີ້ເພິ່ນມາບ້ານເດ້ພີ່ນ້ອງ. ດຽວຊິມາຖາມເຈົ້າໂຕເພິ່ນ ເພິ່ນໄປໃສມາ. ຄືຈະວ່າບໍ່ເຫັນແຕ່ດົນແລ້ວພີ່ນ້ອງ. ເພິ່ນຍ່າງມາເຄາະປະຕູບ່າວສຸກ. ສະບາຍດີນ້ອງດັດ ຈະມາແຕ່ໃສ? FC ຖາມຫາເຈົ້າວ່າຊັ້ນ. ມາແຕ່ບ້ານ. ດູພີ້ ກິນນະ ກິນນະ ຖ້ວຍຕົວນະ. ນ້ອງລັດເພິ່ນໄປຢູ່ບ້ານພໍ່ເພິ່ນເດີພີ່ນ້ອງ. ມື້ນີ້ເປັນຈັ່ງໃດ ມາຈັ່ງໃດຄືໄດ້ມາ? ມາຫຼິ້ນບໍ່? ບ້ານພຸ້ນ ມາເລີຍ ມາຢູ່ເລີຍ. ໂອ້ ມາຢູ່ບ້ານແລ້ວ. ເອີຍ ພໍດີແຫຼະ ກູມີນາໃຫ້ມຶງດຳ ມາດຳນາຊ່ອຍອ້າຍເດີ. ມັນມາຖືກຊ່ວງເນາະ. ເອີ ມາຖືກຊ່ວງອະເດ້ ພີ່ນ້ອງເອີຍ. ກິນຮອດມັນກໍ ຕົວຜົມມັນຍາວ ບາດນີ້ມັນກໍຈ່ອຍ. ແຕ່ກີ້ນ້ອງລັດເພິ່ນມາຫຼິ້ນແຕ່ກັບບ່າວສຸກຕະຫຼອດເນາະ. ບາດນີ້ເພິ່ນໄປຢູ່ບ້ານພໍ່ເພິ່ນກະບໍ່ໄດ້ມາ ບໍ່ໄດ້ມາເປັນເດືອນ 2-3 ເດືອນ. ໄປຢູ່ຈັກເດືອນລວມເບິດ? 3 ເດືອນ. 3 ເດືອນເນາະ. FC ກໍຖາມຫາ. ສຽງຕ່າງເລີຍ. ສຽງຕ່າງເລີຍເນາະ. ໂຕໄປຢູ່ບ້ານຫຍັງ ເມືອງຫຍັງ ເອົາບອກເບິ່ງ. ບ້ານອີ່ຫຍັງວະ ລືມແລ້ວເວີຍ. ແກ້ງຕາຫວັງ. ເອີ ບ້ານບຶງຖານນ້ອຍ. ບຶງຖານນ້ອຍ. ແຂວງເຊໂດນ. ແຂວງເຊໂດນ. ມຶງເປັນຂາແລ້ວເນາະ ຫາງເອີຍ ບໍ່ໄດ້ຢູ່. ແຂວງເຊໂດນ. ໂອ້ຍ ພີ່ນ້ອງເອີຍ ເມືອງໂຂງເຊໂດນ ແຂວງສາລະວັນ. ໄປຢູ່ 3 ເດືອນ ເວົ້າສຳນຽງບ້ານເຂົາເດ້ພີ່ນ້ອງເອີຍ. ໄປຢູ່ 3 ເດືອນໄດ້ນີ້. ຫຼາຍເດືອນຢູ່ນະ. ແມ່ນຊະວ່າ 3 ເດືອນ. ເຂົາໄປເດືອນ 4 ມັນໄປແຕ່ຕອນເຂົາດາວເນາະ. ແມ່ນບໍ່? ແມ່ນບໍ່? ເຂົາດາວແລ້ວເນາະ ໂຕກໍໄປເນາະ. ກ່ຽວນາແຊງແລ້ວກໍປະມານ 2-3 ເດືອນ ແມ່ນຄວາມມັນ. ຄືເຫິງຊື່ໆ. ໄປເດືອນ 4 ມາເດືອນ 7 ບໍ່? FC ຄອມເມັນຖາມຫາຕະຫຼອດນະ ຖາມຫາ ບາງເທື່ອກໍ ເອົ້າ ນ້ອງລັດໄປໃສ ໝໍນ້ອຍໆຕົວນັ້ນໄປໃສ ບາງຄົນເພິ່ນກໍວ່າ ບ່າວສຸກກໍຕອບເມັ້ນຕະຫຼອດເນາະ ແຕ່ບາງຄົນເພິ່ນກໍບໍ່ຮູ້ນະ. ມື້ນີ້ເຫັນນ້ອງເພິ່ນມາ ເອົ້າ ກໍເລີຍວ່າຖ່າຍຄລິບໃຫ້ FC ເບິ່ງຊະ. ໝໍລູຟີກໍຈື່ບໍ່ ລູຟີ? ລູຟີກໍຈື່ໄອ້ລັດເຊີຍເນາະ. ເປັນນ້ອງນັດເດີ. ພໍຊາວບ້ານມັນກໍວ່າ ໂອ້ຍ ບັກລັດບໍ່ຢູ່ ບໍ່ມີຜູ້ແດນຫືອະ ມັນກໍໄປຢູ່ກັບຍ່າມັນພຸ້ນແຫຼະ ມັນບໍ່ມີຜູ້ສະ. ເຮົາຄິດວ່າໂຕໄປຢູ່ນຳຍ່າໂຕເລີຍ. ບໍ່ ເວົ້າຢູ່ບາງໜຶ່ງ. ພໍ່ນ້ອງລັດຫັ້ນເພິ່ນເປັນຄົນເມືອງໂຂງພີ່ນ້ອງ ຄົນສາລະວັນ. ເພິ່ນໄປຢູ່ບ້ານພໍ່ ພໍ່ຈະໄປກຸງເທບແລ້ວເນາະ ບັດນີ້ເນາະ. ໄປໄດ້ເດືອນໜຶ່ງລະ. ໄປໄດ້ເດືອນໜຶ່ງລະ. ໂຕຍັງຢູ່ນຳແມ່ໃຫຍ່ ແມ່ຍ່າໂຕ. ໃຜຊັ້ນຢູ່ນຳແມ່ຍ່າໂຕ ໂຕມາຈັ່ງຊີ້? ບໍ່ມີ. ບໍ່ມີໃຜ ລາວຢູ່ຜູ້ດຽວ. ລາວຈັກປີລະ ລາວເຖົ້າແລ້ວບໍ່? ເຖົ້າເຕີບຫັ້ນແຫຼະ ແຕ່ບໍ່ຮູ້ອາຍຸລາວ. ແລ້ວກໍຍັງແຂງແຮງຢູ່ເດ້ເນາະ. ໄປໃສມາໃສໄດ້ຢູ່. ນີ້ພີ່ນ້ອງ ຊີ້ນທີ່ເຮົາຊື້ມາມື້ເຊົ້ານີ້ພີ່ນ້ອງເອີຍ ປັ່ນໂພດຊີ້ນ. ນີ້ເດ້ ຊິໄວ້ໃຫ້ເຈົ້າເພາະບໍ່? ເອີ ເຮັດກິນ ພໍດີ ໂອ້ ພໍດີຕ້ອນຮັບບັກລັດເດ້ເນາະ. ຕ້ອນຮັບນ້ອງລັດມາບ້ານພີ່ນ້ອງ ມື້ນີ້ຊິເຮັດຂາງົວໂຕໜຶ່ງຕ້ອນຮັບມັນ. ມັນບໍ່ຢູ່ກໍຄິດຮອດມັນໄດ໋ເນາະ. ເອີ ເຫງົາເດ້. ຈັ່ງໃດຈັ່ງມາ ມາບໍ່ ມຶງ ບໍ່ ຂ້ອຍວ່າໃຜມາເຄາະ ເຂົາຄິດວ່າບັກປໍເດ້ ບັກປໍມັນຊິມາແຕ່ໄທມື້ນີ້. ເອີ ບໍ່ ຂ້ອຍຄິດວ່າບັກປໍມັນມັກມາເຄາະປອກໆ ແລ້ວກະອັນນີ້ຫັ້ນນະ. ເລີຍໄປແມ່ໄປເອີ້ນມາ ສູກຳລັງເວົ້າເລື່ອງສູດຄວາມ ຫາມຶງບໍ່ເຫັນ ກູກໍ ໂອ້ ກູຄິດຮອດມຶງ ກູຄິດຮອດມຶງ ເຮັດຈັ່ງຊີ້ ໄປແມ່ໄປເອີ້ນໄອ້ສຸກ ກູກໍເຮັດ. ໂອ້ ເສື້ອພ້ອມສັ່ງ. ໂອ້ ດຽວຊິສັ່ງເສື້ອເພີ່ມອີກອັນໜຶ່ງ. ເສື້ອຫຍັງ? ເສື້ອທີມງານເຮົາຫັ້ນນະເຮີ້ຍ ເຮົາເຮັດເສື້ອ. ແມ່ນເນາະ. ດຽວຊິສັ່ງເພີ່ມອີກໂຕໜຶ່ງກ່ອນ. ດູແບບນ້ອຍໆມາ. ນຳພໍ່ເຮັດເຮືອນແລ້ວ ພໍດີລູກໄປຢູ່ເນາະ. ເອີ. ເອີ. ຍອດເລີຍເນາະ ເຮືອນ ຈະເຫັນຢູ່ບໍ່ເຮືອນມັນ? ເຫັນຢູ່ບໍ່? ມັນກໍໃຊ້ໂທລະສັບຢູ່ບໍ່? ກໍຫຼິ້ນຫັ້ນແຫຼະ ໂທລະສັບ ຫຼິ້ນຢູ່ບໍ່? ຄືບໍ່ເຫັນເຟສໂຕ ເຟສໂຕໃດ? ມັນປ່ຽນໃໝ່ອີກແລ້ວ. ປ່ຽນເຟສໃໝ່ອີກແລ້ວ. ຈະແມ່ນດູປ່ຽນເນາະ. ແຮະ ໄດ້ໂທລະສັບໃໝ່ເນາະ ບໍ່ຈື່ແລ້ວ. ໃຜຍ້ອມຜົມໃຫ້ໂຕນີ້? ຜູ້ຍ້ອມແຕ່ ສົງ ຍ້ອມແຕ່ສົງການພຸ້ນ. ມັນກໍບໍ່ທັນຕັດແຕ່ເຫິງແລ້ວເນາະ. ພີ່ນ້ອງເອີຍ ໄປເປັນພ້ອມສ້າງພ້ອມແສງເດ້. ບໍ່ ມ່ວນຢູ່ວ່າຢູ່ພຸ້ນ ມີໝູ່ຫຼາຍບໍ່? ມີຢູ່ໝູ່ຫາ ມັນບໍ່ມ່ວນ. ເປັນຫຍັງຄືວ່າບໍ່ມ່ວນ? ບໍ່ຮູ້ຄືກັນ. ເອົ້າ ມັນບໍ່ມ່ວນ ບໍ່ຄືຢູ່ບ້ານເຮົາເນາະ. ດຽວພີ່ນ້ອງໄປຄ່ຳມາຄ່ຳກໍຄືຊິມີຄົນຂ້າມມາແລ້ວບັດນີ້. ກູບໍ່ຮູ້ຊິແຊັດຫາໃຜດຽວນີ້ ນັດເອີຍ ລັດເອີຍ. ຫາກແຊັດຫາບັກນັດກໍໄດ້ຢູ່ຄັບ. ອັນນີ້ມັນບໍ່ຢາກ ອັນນີ້ບໍ່ຢາກເອີ້ນປານໃດບັກນັດ. ໝໍນັດກໍພໍໄດ້ໃຊ້ໝໍຢູ່ ໝໍກໍ ຄັນອັນນີ້ ຄັນແຊັດໝໍກໍມາຢູ່. ເວລາອັນນີ້ຄ່ຳ ຍາມຄ່ຳຫັ້ນນະພີ່ນ້ອງ. ຄັນມີ ເຟສໝໍຖືກແບນບໍ່? ຄັນມີເດັກນ້ອຍຂ້າມມາ ມັນກໍສຳບາຍ ກໍຊື້ນັ້ນຊື້ນີ້ມາຕ້ອນເຂົາ. ວ່າເດັກນ້ອຍຢູ່ບ້ານເຂົາເຈົ້າບໍ່ໄດ້ເຮັດຫຍັງນະພີ່ນ້ອງ. ມັນຖືກແບນ ຖືກແບນ ຕົກກັບເບົາເປັນອັນນີ້ ໄປຢູ່ ມັນໄປຢູ່ 3 ເດືອນ. ເອົ້າ ມັນເຄີຍອັນນີ້ ເຂົາເວົ້າຈັ່ງໃດ ກິນເຂົ້າ ເຂົາເວົ້າອີ່ຫຍັງ ຄືບ້ານເຮົາຢູ່ບໍ່? ກໍຄືກັນ ຄືກັນ. ກໍຄືກັນ. ນ້ອງລັດເດີພີ່ນ້ອງ ນ້ອງໂຊລັດ ໂຊລັດ ອ້າຍໝໍຊື່ນັດກັບສຸຂີ. ພໍດີກິນເຂົ້າອັນນີ້ເລີຍຕອນແລງນີ້. ຕອນແລງເຮົາຊິເຮັດເມນູຈຸ່ມເພຍພີ່ນ້ອງ ຫຼືວ່າຝັ່ງໄທເພິ່ນເອີ້ນແຈ່ວຮ້ອນ. ຊອຍເຮັດຫຍັງຊະຫະ? ໄມ້ອ່ອມ ໄມ້ຂົ້ວ ໝູເຂົາຊື້ມາ ບໍ່ອ້ອມຈັກເທື່ອ. ໄດ້ ໄດ້ ກິນບໍ່ເບິດ. ອັນນີ້ຊິເຮັດກິນເຊົ້າພີ່ນ້ອງ. ພຸ້ນໝໍ້ຂ້ອຍຕົ້ມໄວ້ຢູ່. ບ່າວສຸກຊິເຮັດແຈ່ວຮ້ອນກິນອີກພີ່ນ້ອງ. ມື້ໜ້າເຮັດກິນມັນ ອັນນີ້ບໍ່ໄດ້ ນ້ຳຊຸບມັນ ບໍ່ ບໍ່ເອົາເນາະ ມັນບໍ່ໄດ້. ມັນຈຸ່ມແປັບດຽວ ເອົາກະດູກມັນກໍຫຍາບ ແຕ່ວ່ານ້ຳຊຸບມັນ ຕົ້ມນ້ຳຊຸບມັນໄດ້ໂລດ. ບໍ່ໜາ ນ້ຳຊຸບມັນກະປຸງອັນນີ້ ເອົາດືບອອກນຳເນາະ ປຸງແຈ່ວໃສ່ແລ້ວກໍໄດ້. ວ່າຊິມາຫາແຕ່ມື້ຄືນ. ຊອຍໂລດແມ່. ດື່ມມາ ຊອຍໃຫ້ມັນໂລດ. ຂ້ອຍວ່າຊອຍເປັນອັນນັ້ນເລີຍ ແບບຕອນໝູກະທະ ຊອຍບາງໆ ແບບເຮົາລວກກິນ. ພໍດີມື້ນີ້ທ່ຽວເຮືອ ດຽວຊິອອກໄປຊື້ຂອງຈັກໜ້ອຍ. ມື້ນີ້ຄືຊິບໍ່ແດດ ຝົນກໍມາພີ່ນ້ອງ. ຝົນກໍມາແຊດໆໆ ກໍບໍ່ແຮງປານໃດ. ໂຕກິນເຂົ້າແລ້ວບໍ່ຫຼານ? ໂຕມາມື້ວານນີ້ເນາະ. ໂຕມາໂຕຄືບໍ່ບອກເຮົາແດ່? ເຂົາວ່າເຂົາຊິມາຫາເຈົ້າແຕ່ມື້ຄືນ. ແມ່ນບໍ່? ໃຜມາສົ່ງ? ບໍ່ ນັດໄປເອົາ. ບັກນັດໄປເອົາ. ບັກນັດໄປເອົາ ອ້າຍໂຕໄປເອົາ. ເອົາລົດມາ. FC ກໍຖາມຫາແຕ່ໝໍນັດ ໝໍລັດ. ຍ່າເຮັດຈັ່ງໃດຈັ່ງໃຫ້ມາບາດ? ລາວຊິໄດ້ຫ້າມຫຍັງ? ລາວບໍ່ຫ້າມບໍ່? ລາວຊິຫ້າມຫຍັງໃຫ້ມັນຢາກມາກໍດີ. ຢ້ານວ່າຢາກໃຫ້ຢູ່ນຳ. ມື້ນີ້ເຮັດອັນນີ້ກິນເຂົ້າເຊົ້າພີ່ນ້ອງ ເຂົ້າສວຍດອກ. ອັນນີ້ຕົ້ມເນື້ອ ເນື້ອຕົ້ມຊີ້ນງົວເດີພີ່ນ້ອງ. ອອກມາເຮັດຢູ່ຂ້າງນອກແລ້ວເດີ ດຽວນີ້ປ່ຽນໄປປ່ຽນມາຢູ່ໃນຄົວເຮົາພີ່ນ້ອງ. ເຮັດຢູ່ຂ້າງນອກມັນກະສະຫວາດສະເຫວີຍດີເນາະ ມັນກວ້າງດີ ກວ້າງຂ້າງນອກຢູ່ໃຕ້ຕົ້ນມະຂາມເຮົາ. ສຸກກໍຄືຊິພໍໄດ້ມີໝູ່ແດ່ນະ ບັກນັດ ບັກລັດມັນມາ ຊວນໄປຫັ້ນໄປນີ້ກໍພໍໄດ້ມີໝູ່ໄປ ໄປກິນນຳກັນ. ພາບັກລັດເດບໍ່ ໄປວັງວຽງ ໄປບໍ່ ໄປວັງວຽງນຳກູດັດ. ມັນເປັນວຽງໂລດນະ. ໄປບໍ່? ໄປວຽງມັນກໍຊິໄປເວົ້າວຽງ. ອັນພາອັນໄປວຽງເນາະ ມັນຊິມີເສື້ອໃສ່ຢູ່ບໍ່ວະ? ກໍພໍໄດ້ເປັນໝູ່ນຳ. ເອີເນາະ ເອົາບັກລັດໄປນຳເນາະ. ໄປບໍ່? ເຮົາຊິໄປວັງວຽງໄປທ່ຽວ. ມື້ໃດ? ດຳນາແລ້ວພຸ້ນແຫຼະ. ເອົາບັກລັດໄປເປັນໝູ່ເນາະ ເພາະໃຫ້ມັນຖືກ້ອງເນາະ. ຄັກເດີ. ໄປກໍໄປ. ເອີ ໄປເນາະ ໄປນຳກູເນາະ. ໄປ ເອີ ໄປ ຊິພາບັກລັດໄປທ່ຽວນ້ຳຕົກກໍ ເອີ ພີ່ນ້ອງ ພາບັກລັດນີ້ແຫຼະໄປ. ຕຳອິດວ່າຊິຊວນບ່າວເອ ບ່າວເອຄືຊິບໍ່ນີ້ປານໃດ. ແບບຫັ້ນແຫຼະ ບໍ່ໄດ້ໄປເປັນໝູ່ເວົ້າກັນ. ເອີ ຖືກ້ອງຖືຫຍັງໄດ້ ກໍແຄ່ນີ້. ເອີ ບັກລັດໄປນຳ ມັນກໍບໍ່ໜັກລົດແດ່ເດັກນ້ອຍ. ມັນກໍໂຕນ້ອຍ ໆ ໂຕນ້ອຍມັນນັ່ງງ່າຍ ມັນຊິບໍ່ຄ່ອຍໜັກລົດປານໃດ. ເສື້ອຜ້າມັນໄດ໋ເນາະ ດຽວພາໄປຊັອບເສື້ອຜ້າ ເອົາແບບລາຄາຖືກໆເນາະ. ຈະດຳນາ ດຳນາຈັກໜ່ອຍ ນັ້ນອີກ 4-5 ມື້. ດຽວບ່າວສຸກຊິອັນນີ້ກ່ອນ ຊິຊື້ເສື້ອ ຊິເຮັດ ສັ່ງເຂົາເຮັດເສື້ອເພີ່ມອີກກ່ອນ. ສັ່ງເອົາໄຊໝໍລັດ ເຫັນໝໍມາແລ້ວກໍຊື້ເສື້ອໃຫ້ໝໍສາ ເອົາເສື້ອທີມຫັ້ນນະ ເສື້ອຊ່ອງບ່າວສຸກຫັ້ນນະ ມັນຈັ່ງໃສ່ງ່າຍ. ໝໍຊິໄປ ມາໃສ່ ພໍໄດ້ປ່ຽນກັນເນາະ. ໄປດົນເຕີບໃດ໋ ເຮົາໄປຫາ 4-5 ມື້ ເອີຍ ເປັນທິດສອງທິດພຸ້ນໃດ໋. ຊິພາໄປເປັນຄົນວຽດ ແຕ່ວ່າກ່ອນໄປນີ້ຕັດຜົມໃໝ່ ຕັດໃຫ້ມັນສັ້ນໆແດ່ ມັນຄືຜູ້ເຖົ້າ ມັນຄືແບບຄົນມີອາຍຸ ບໍ່ຄືເດັກນ້ອຍ. ໄປເວົ້າວຽກມາເລີຍ. ໂຕເຄີຍໄປຢູ່ບໍ່ວຽງຈັນ? ຍັງບໍ່ທັນເຄີຍເດີເນາະ. ໂອເຄ ໄປນຳເຮົາ ເຮົາຊິພາໄປຄຳມ່ວນ ໄປວັງວຽງ ໄປວຽງຈັນ. ໄປເບິ່ງທາງເບິ່ງນ້ຳມາກໍເອົາ ອ້າຍ. ຢູ່ບ້ານພັງຄານໃຫຍ່ຫັ້ນ ບ້ານແກ້ງຕາຫວັງຕອນກີ້ ມັນກໍບໍ່ໄດ້ຕັ້ງຊື່ນຳ. ມັນຄົນລະບ້ານກັນ. ເວົ້າຈັ່ງຊີ້ບໍ່? ບ້ານອັນນີ້ເບິດທຸກຄົນ ເບິດໃນບ້ານນະ. ບໍ່? ເອີ ພໍ່ກໍຈົ່ມມາ ບໍ່ຕາຍ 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 ມາຟັງມັນເວົ້າແດ່ ເປັນຫຍັງນີ້? ນັ້ນໄດ້ສຳນຽງແກ້ງຕາຫວັງມາເດີ. ບ້ານພັງທານ. ບຶງທານບໍ່? ພັງທານ ພັງທານ ບ້ານພັງທານ ເມືອງຄົງ ແຂວງສາລະວັນເດີພີ່ນ້ອງ. ມາຢູ່ກັບພໍໄດ້ໃຊ້ມາແລ້ວພີ່ນ້ອງ ຫາກເຮົາກໍບໍ່ໄດ້ໃຊ້ມາຊື່ໆດອກ ຫາຊື້ນັ້ນຊື້ນີ້ມາໃຫ້ສູ່ມາກິນ ເພາະວ່ານ້ອງຢູ່ບ້ານນ້ອງກໍບໍ່ໄດ້ເຮັດຫຍັງຫັ້ນນະ ໂສລັດນະ ບໍ່ໄດ້ເຮັດຫຍັງ ແບບບໍ່ມີວຽກຫຍັງເລີຍແຫຼະ ນອກຈາກແບບເຮັດນາ ເຮັດນາກໍດົນໆ ມີວຽກເທື່ອໜຶ່ງ ແຕ່ລະມື້ແຕ່ລະເວັນ ຕາມພາສາເດັກນ້ອຍບ້ານເຮົາຫັ້ນແຫຼະພີ່ນ້ອງ ມັນບໍ່ມີວຽກຫຍັງເນາະ. ຄັນຊິໄປເຮັດວຽກຢູ່ໄທກໍຍັງນ້ອຍຢູ່ຫັ້ນນະ ຊິໄປ ຊິພາໄປນຳ ໄປຕິດຕັ້ງກັບໝໍ ແລ້ວກໍໄປທ່ຽວຫັ້ນແຫຼະ ຄັນຢາກໄປ ວ່າສຸກກໍໄດ້ໝູ່ໄປນຳ. ໝໍລັດກະໄດ້ໄປເຫັນຫຼາຍໆບ່ອນ ເພາະວ່າບ່າວສຸກໄປທ່ຽວນະ ໂຮງແຮມບ່າວສຸກກະເຊົ່າ ມັນກະນອນໄດ້ສອງຄົນຢູ່ແລ້ວເນາະພີ່ນ້ອງ ພໍໄດ້ເອົາມາໄປກໍພໍໄດ້ມີໝູ່. ໄປ ໄປດີກວ່າຊິ ໄດ້ປະສົບການຊີວິດເດີ ຄັກເຊີເດີ. ແຕ່ວ່າຊິຂຶ້ນໄປວຽງຫັ້ນແຫຼະ ໄປເຮັດວຽກຢູ່ວຽງ. ໂອ້ຍ ເພິ່ນຊິໄປເຮັດວຽກຢູ່ວຽງ ຊິໄປເຮັດຫຍັງ ໂຕນ້ອຍໆນີ້. ເພາະບ້ານພວກຂ້ອຍ ຊ່ຳຂ້ອຍ ເຂົາຍັງເອົາຂຶ້ນໄປ. ເອີ ໄປເຮັດວຽກຢູ່ວຽງ ລ້າງຖ້ວຍລ້າງຫຍັງບໍ່? ເຮັດວຽກຫຍັງຊ່ຳນີ້? ເຮັດວຽກກໍ່ສ້າງກັບເຂົາຫັ້ນແຫຼະ. ໂອ້ ໄປເຮັດກໍ່ສ້າງ ເຮົາກໍຊິບໍ່ກົດກາແຮງໄວ້ໃຫ້ເດັກນ້ອຍໆ ວ່າຈັກອີ່ຫຍັງເນາະ ກໍຊິບໍ່ໄດ້ຫຍັງ. ໃຫ້ຊ່ຳແຮງຫັ້ນໄດ໋ເຮີ້ຍ ເຮັດໄດ້ ເຮັດໄດ້ໜຶ່ງກໍໃຫ້ໜ້ອຍ ເຮັດໄດ້ກໍໃຫ້ໄດ້. ຂ້ອຍເຮັດຢູ່ບ້ານ ຂ້ອຍເຮັດງານຕີບລັອກ. ເຮັດງານຕີບລັອກ. ເຮັດຕີບລັອກ. ໂອ້ ເຂົາຈ້າງວັນເທົ່າໃດ? ບໍ່ໄດ້ເປັນວັນ ເຮັດເປັນສອບ. ສອບເທົ່າໃດ? ສອບລະ 50. ສອບລະ 50. ແຕ່ໂຕບໍ່ຮຽນ ຕີແລ້ວ ແລ້ວກໍໃສ່ສອບ. ວຽກບໍ່ອັນນີ້? ໄປທຸກຄົນ ນ້ອງລັດເພິ່ນກໍມາເດີ ດຽວເຮົາຊິໄດ້ປິດຄລິບແລ້ວເດີ. ຕີບລັອກຫັ້ນເດ້ ເບິດສອບໜຶ່ງກໍ ເບິດສອບໜຶ່ງ ໄດ້ຈັກກ້ອນ? ເອີ ສົມ ຕີດິນບໍ່? ສົມກະເບິດເປັນສອບ. FC ວ່າຖາມວ່າໄປໃສ ໄປໃສ ມື້ນີ້ເພິ່ນມາແລ້ວເດີພີ່ນ້ອງ. ໄປ ເຈີກັນໃໝ່ຄລິບໜ້າເດີ ສຳລັບ FC ນ້ອງລັດ ບາຍບາຍ. ມັນກະຫຼາຍຫັ້ນແຫຼະ.